ສະບາຍດີທຸກຄົນ ມາແລ້ວເດີ ເມນູຍອດຮິດທີ່ກຳລັງລໍຖ້າ ຈາຈັງຕອກນັ້ນເອງທຸກຄົນ. ຂັ້ນຕອນງ່າຍໆ ບໍ່ຊັບຊ້ອນ ມາເບິ່ງກັນເລີຍວ່າມີອີ່ຫຍັງແດ່. ສ່ວນປະກອບມີ ຊີ້ນໝູບົດ, ມັນຝຣັ່ງ, ກະທຽມ, ກະລົດ, ຫົວຫອມໃຫຍ່, ນ້ຳມັນພືດ, ເກືອ, ຜົງຈາຈັງ. ຫຼັງຈາກທີ່ເຮົາມີທຸກຢ່າງຄົບແລ້ວ ໃຫ້ເຮົາມາເລີ່ມຕົ້ນດ້ວຍການລ້າງຜັກທຸກຢ່າງທີ່ເຮົາມີ ແລ້ວເຮົາກໍຈະມາຊອຍຕັດເປັນຕອນເປັນຕອນ ໃຫ້ມັນລັກສະນະເປັນສີ່ຫຼ່ຽມເນາະ. ຖ້າໃຜໃຊ້ຊີ້ນທຳມະດາກໍຊອຍໄວ້ຂະໜາດທີ່ຕ້ອງການເລີຍ. ອັນນີ້ແມ່ນຜົງຈາຈັງທຸກຄົນ ເບິ່ງຖົງມັນໄວ້ດີໆເດີ. ບໍລິສັດເຂົາເຈົ້າບໍ່ໄດ້ຈ້າງມາໂປຣໂມດເດີທຸກຄົນ ແຕ່ປົກກະຕິກໍໃຊ້ໂຕນີ້ເຮັດກິນຢູ່ແລ້ວ. ເວລາເຮົາເອົາຜົງຄົນໃສ່ກັບນ້ຳ ໃຫ້ຕີໃຫ້ລະອຽດ ບໍ່ໃຫ້ມັນເຫຼືອເປັນກ້ອນເລີຍທຸກຄົນ. ຫຼັງຈາກເຮົາກຽມທຸກຢ່າງໃຫ້ຮຽບຮ້ອຍແລ້ວ ກໍມາຂົ້ວທຸກສິ່ງທຸກຢ່າງທີ່ເຮົາກຽມໄວ້ ບໍ່ວ່າຊິເປັນໝູ, ກະທຽມ ຫຼືວ່າຜັກຕ່າງໆ ຂົ້ວໃຫ້ມັນຍຸບ. ໃຫ້ຕື່ມເກືອລົງໄປເລັກໜ້ອຍ ເພາະມັນນົວເດີທຸກຄົນ. ຫຼັງຈາກຜັກເຮົາຍຸບແລ້ວ ກໍໃຫ້ທຸກຄົນເອົານ້ຳຖອກໃສ່ ແລ້ວກໍຕົ້ມຈົນວ່າມັນອ່ອນພຸ້ນລະ ໃຫ້ມັນອ່ອນ ນ້ຳນົວມັນອອກມາ. ຫຼັງຈາກນັ້ນເຮົາຈຶ່ງຈະຖອກນ້ຳຊອສທີ່ເຮົາຕີໄວ້ຫັ້ນໃສ່. ໃຫ້ທຸກຄົນຕົ້ມໄປຈົນວ່ານ້ຳຊອສຂອງເຮົານີ້ມັນຂຸ້ນໜຽວຂຶ້ນມາຕາມທີ່ເຮົາພໍໃຈ ກໍຖືວ່າສຳເລັດເສັດສິ້ນທຸກຄົນ. ເຮົາຈະບໍ່ໄດ້ປຸງອີ່ຫຍັງເພີ່ມເດີທຸກຄົນ ເພາະວ່າລົດຊາດເຂົາເຈົ້າປຸງມາຢູ່ໃນຜົງຢູ່ແລ້ວຫັ້ນນະ. ມີແຕ່ວ່າຄັນມັນຢາກຈາງໜ້ອຍໜຶ່ງກໍໃຫ້ຕື່ມເກືອຊື່ໆກໍແລ້ວ. ຂະນະທີ່ເຮົາຂ້ຽວຊອສໃຫ້ໄດ້ທີ່ ກໍມາຕົ້ມເສັ້ນຕັອກບົກກີ້ເລີຍທຸກຄົນ. ເຫັນມັນເປັນກ້ອນຕິດກັນ ໃຫ້ເຄ່ຍໆແຍກອອກຈາກກັນ. ເວລາມັນສຸກ ເຮົາກໍຈະເຫັນມັນລອຍຂຶ້ນມາຄືກັນກັບເສັ້ນເຂົ້າປຽກ. ຫຼັງຈາກສຸກແລ້ວ ໃຫ້ເຮົາເອົາໄປລ້າງກັບນ້ຳທຳມະດາ ແລ້ວກໍມາຕັກໃສ່ຊອສຮຽບຮ້ອຍແລ້ວທຸກຄົນ. ງ່າຍບໍ່? ຂອບໃຈທຸກຄົນທີ່ຮັບຊົມ. ລອງໄປເຮັດກິນເບິ່ງເດີທຸກຄົນ. ຝາກກົດໄລ ກົດແຊ ກົດ Subscribe ແລະ ກົດຕິດຕາມ. ເຈີກັນໃນເມນູໜ້າ. ມື້ນີ້ໄປກ່ອນ. ບາຍບາຍ.